ສະບາຍດີພີ່ນ້ອງທຸກໆຄົນ, ມື້ນີ້ຕຸ້ຍຟິດຊິງກໍບໍ່ມີຫຍັງຫຼາຍ, ພໍດີຢາກຈະມາແນະນຳສະຖານທີ່ທ່ອງທ່ຽວຂອງພີ່ນ້ອງອ້າຍນ້ອງທີ່ຮັກມັກໃນການຕຶກປາທັງຫຼາຍ ແລະ ສະຖານທີ່ແຫ່ງນີ້ກໍຄືເຂື່ອນໄຟຟ້ານ້ຳທາ 1. ສະຖານທີ່ຕັ້ງແມ່ນຢູ່ເມືອງຜາອຸດົມ ແຂວງບໍ່ແກ້ວ. ສ່ວນທາງເຂົ້າໜ້າເຂື່ອນແມ່ນຢູ່ດອຍນ້ຳນາງ ເມືອງຫ້ວຍຊາຍ. ໃຊ້ເວລາການເດີນທາງແຕ່ເມືອງຫ້ວຍຊາຍຮອດໜ້າເຂື່ອນປະມານ 2 ຊົ່ວໂມງ, ໄລຍະທາງແມ່ນ 75 ຫາ 80 ກິໂລ, ເປັນທາງພູດອຍນ້ອຍແຄບ ຄ່ອນຂ້າງຊັນ. ສ່ວນພີ່ນ້ອງຕ່າງແຂວງ ຫຼື ທາງໄທທີ່ຈະມາທ່ອງທ່ຽວ ກໍຂໍໃຫ້ລະມັດລະວັງໃນການຂັບຂີ່. ສ່ວນພີ່ນ້ອງທາງໄທຈະເອົາລົດມາເອງ ກໍສາມາດຂ້າມຜ່ານທາງ ຕມ ສະພານມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍຊຽງຂອງ ຈັງຫວັດຊຽງລາຍ. ສຳລັບໜ້າເຂື່ອນເພິ່ນມີເຮືອບໍລິການໃຫ້ເຊົ່າ ເປັນເຮືອຄ່ອນຂ້າງນ້ອຍ ແລະ ຕ້ອງຂັບເອງ ແຖມມີຈຳນວນຈຳກັດ. ເລື່ອງທີ່ພັກສ່ວນຕົວ ຂ້ອຍແມ່ນອາໄສແພຂອງເອື້ອຍທິບ ອ້າຍທາ, ບາງຄັ້ງກໍນອນປ່າ ຕັ້ງແຄມ ແລ້ວແຕ່. ສຸດທ້າຍນີ້ ໝູ່ຄູ່ທ່ານໃດຢາກມາທ່ຽວເອົາບັນຍາກາດ ກໍລອງມາສຳຜັດຕົວຈິງເບິ່ງ.